ເຫັນເຊືອກຢູ່ ນີ້ເຊືອກ ບໍ່ຢູ່ຕິແບບນີ້ນີ້. ສ່ວນຫຼາຍມັກບໍ່ຕິດນະ ບໍ່ເກາະຫຍັງວະ ພີ່ນ້ອງ. ມືດກໍມືດ ກັບກະລັນ ມາ ບໍ່ແມ່ນໜູທ້ອງຂາວບໍ່? ນີ້ວ່າແຫຼະ ໂອ້ ໝານເສີຍເນາະ. ບໍ່ແມ່ນໜູຊິງ ໜູທ້ອງຂາວຫັ້ນລະ ແຕ່ຕົວນ້ອຍພີ່ນ້ອງ. ນີ້ແຕ້ມທີສອງນີ້ ພີ່ນ້ອງເອີຍ ເອົາໃສ່ຕື່ມອີກກ່ອນເດີພີ່ນ້ອງ. ເຫຍື່ອຜຶ້ງຂ້ອຍນະ ນີ້ ມັນຊິໄປເຫຼືອບໍ່ ເຫຍື່ອຜຶ້ງຂ້ອຍ ເຮັດວຽກແລ້ວເດ້ ເຫຍື່ອຜຶ້ງຫັ້ນ. ນີ້ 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 ນີ້. ຈຸດທີໜຶ່ງຫັ້ນ ໄດ້ໃສ່ກັບຫ້າຫຼາງ ແລ້ວຍ້າຍມາຈຸດທີສອງ ບ່ອນມື້ກ່ອນ 2 ອາທິດລະພີ່ນ້ອງເອີຍ. ອັນຂ້າງໜອງສະ ໜອງໃຫຍ່ ໜອງປານີ້ລະ ນີ້ໃສ່ຢູ່ນີ້ ມີເກົ້າຫຼາງພີ່ນ້ອງ ໃສ່ຢູ່ນີ້ສາມສີ່ຫຼາງ ແລ້ວກ່ຽວມາທາງນີ້ ນີ້ ທາງນີ້ຫັ້ນ ລົງຄອງຢູ່ບ່ອນນີ້ຫັ້ນ ກໍມີສີ່ຫຼາງພີ່ນ້ອງ. ມື້ຕອນເຊົ້າຈຶ່ງຈະພາພີ່ນ້ອງມາຢາມເດີ. ຈຸດເທິງຫັ້ນໃສ່ຫ້າຫຼາງ ບໍ່ມີບ່ອນໃສ່ ກ້ຽງແປວເປົ່າ ເປົ່າແປນໝົດພີ່ນ້ອງ. ເອົ້າ ພ້ອມກັບບັນຍາກາດຕອນແລງຈັ່ງຊີ້ ຄ້າຍຄ່ຳຈັ່ງຊີ້ເນາະພີ່ນ້ອງເນາະ. ອຳລາພາຈາກໄປກ່ອນ ພໍ້ກັນມື້ຕອນເຊົ້າ ຕອນແລງນີ້ ບາຍບາຍພີ່ນ້ອງ ສະຫວັດດີຄັບພີ່ນ້ອງ. ກາບທັກທາຍສະບາຍດີຕອນເຊົ້າພີ່ນ້ອງ. ຕອນນີ້ກໍເວລາກໍ 7 ໂມງຫຍັງແລ້ວ ພາມາຢາມກັບໜູພີ່ນ້ອງເອີຍ. ໃສ່ຈຸດນີ້ມີອັນນ່າ ມີຫ້າຫຼາງນະ ມາໃສ່ແລ້ວບໍ່ມີບ່ອນໃສ່ພີ່ນ້ອງ ມັນແປນໝົດ ງົວຄວາຍເຂົາມາຢຽບ ມາຢ້ຽມ ມາຢຳໝົດແລ້ວ ກະກິນຫຍ້າກິນຕອງບໍ່ມີເລີຍ. ຈະເກັບເລີຍບ່ອນນີ້ນະ ມີຫ້າຫຼາງ ກໍບໍ່ໝັ້ນໃຈໄດ້ວ່າຊິຖືກນະ ບໍ່ຖືກດອກ ບ່າວຈັນວ່ານະ ເພາະວ່າມາແລ້ວກໍບໍ່ຮອດ ແລ້ວກໍບໍ່ມີບ່ອນໃສ່ ກໍເລີຍວ່າໃສ່ໄປຊື່ໆ ພີ່ນ້ອງເອີຍ ໃສ່ຖິ້ມໄວ້. ແຕ່ຕອນເຊົ້ານີ້ໄປເກັບເອົາບ່ອນນີ້ນະ ນົກກຳລັງລົງພີ່ນ້ອງ ໄປ. ຖ້າວ່າຖືກ ໂອ້ຍ ຖືກໜູທ້ອງຂາວກໍມີໂຊກມີໄຊຫັ້ນແຫຼະ ຈຶ່ງຖືກນະ. ໃສ່ຢູ່ນີ້ຫຼາງໜຶ່ງ ເກັບກ່ອນ ຫ້າຫຼາງຊື່ດອກຢູ່ນີ້ນະ ບໍ່ຖືກດອກນີ້ ມັນບໍ່ມີບ່ອນໃສ່ ແລ້ວກໍໃສ່ຊື່ໆ. ແຕ່ວ່າ ໂອ້ ມັນກໍມາຂວັດກິນເຂົ້າໄດ໋ ເຫັນບໍ່ນີ້. ຈະແມ່ນໜູ ອັນນ່າ ໜູຊິງ ເກັບລະ. ຢູ່ກ້ອງຕົ້ນໝາກພ້າວພຸ້ນຫັ້ນນະ ຫຼາງໜຶ່ງພີ່ນ້ອງ ຢູ່ຫັ້ນນະ ຢູ່ທາງກໍມີຄົນໝົດຫັ້ນນະ ມີຄົນຢູ່ໝົດ. ໂອ້ ນີ້ນົກ ໂອ້ ມີນົກໄດ໋ພີ່ນ້ອງ ມີນົກເລີຍ ມາລົງກິນນ້ຳ. ໃສ່ຢູ່ນີ້ລະຫຼາງໜຶ່ງນະ. ໂອ້ ກັບແລ່ນຢູ່ກໍເດ້ ກັບແລ່ນຢູ່ເດ້ ກັບໄປທາງໃດແລ້ວ? ເອີຍ ກັບແລ່ນ ກັບແລ່ນ ບາດໂທ້ ຫຼືບໍ່ເຫັນ? ມັນບໍ່ແມ່ນມີຄົນມາເອົາບໍ? ໂອ້ ເຫັນເຊືອກຢູ່ ເຫັນເຊືອກຢູ່ ນີ້ເຊືອກ ບໍ່ຢູ່ຕິແບບນີ້ນີ້. ສ່ວນຫຼາຍມັກບໍ່ຕິດນະ ບໍ່ເກາະຫຍັງວະ ພີ່ນ້ອງ. ມືດກໍມືດ ກັບກະລັນ ມາ ບໍ່ແມ່ນໜູທ້ອງຂາວບໍ? ນີ້ວ່າແຫຼະ ໂອ້ ໝານເສີຍເນາະ. ນີ້ ນີ້ ຕົວແລກພີ່ເດີ. ໂອ້ ນີ້ ໂອ້ຍ ແມ່ນບັກຫຳພີ່ນ້ອງເອີຍ. ເກັບ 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 ບັກຫຳກະມາແລ້ວ ຖືກບັກຫຳໂປ່ງຊ້ຳພີ່ນ້ອງ. ໄປ ໜູທ້ອງຂາວກະຢ່າ ພີ່ນ້ອງ ກະໄດ້ປີ້ງຢູ່ເນາະ. ເຮົາກະຊອກຫາກິນຊື່ໆເດ້. ໃສ່ຢູ່ນີ້ສອງຫຼັງ ຫຼັງໜຶ່ງກະໃສ່ຢູ່ນີ້ ຍັງເຫຼືອກັບສາມຫຼັງ. ໝານແມ້ຫຼັງນີ້ກະ ໂອ້ ບໍ່ລັ່ນເວີຍ. ເຫຍື່ອເຂົ້າພີ່ນ້ອງ ບັກດີໆ ໜູບໍ່ອອກ. ໂອ້ ມີນົກຫຼາຍພີ່ນ້ອງ ຈະໄດ້ມາດັກກັບອີກລະ ກັບນົກ ນົກຫຼາຍຢູ່ ນີ້ ຈິວໆ ບໍ່ລັ່ນ ເຫຍື່ອອັນນ່າ ເຫຍື່ອເຜິ້ງເຮົາບໍ່ລັ່ນ. ເອົາ ຫຼັງສຸດທ້າຍຢູ່ນີ້ນະ ລັ່ນບໍ່? ໂອ້ ເຫຍື່ອເຜິ້ງເຮົາບໍ່ລັ່ນ ບໍ່ມາເຂົ້າຊ້ຳເຫຍື່ອເຜິ້ງ. ຊິພາພີ່ນ້ອງໄປເບິ່ງຢູ່ບ່ອນຈຸດໜຶ່ງຫັ້ນ ມີອັນນ່າ ເກົ້າຫຼັງພີ່ນ້ອງເອີຍ ຈຸດບ່ອນແຄມສະແຄມໜອງຫັ້ນລະ ມີເກົ້າຫຼັງ. ຢູ່ນີ້ຫັ້ນຫ້າຫຼັງ ກະແຕ່ໄດ້ບັກຫຳໂປ່ງຕົວໜຶ່ງພີ່ນ້ອງເອີຍ. ໄປນຳກັນເລີຍ. ພີ່ນ້ອງ ວັນນີ້ບ່າວຈັນກໍຈະພາພີ່ນ້ອງໄປເບິ່ງ ຢູ່ນີ້ມີເກົ້າຫຼັງເດ້ ແຕ່ວ່າຈຸດນີ້ຫັ້ນບ່າວຈັນຈະໃສ່ປະໄວ້ເດ້ ມື້ອື່ນຈຶ່ງຈະມາເກັບເລີຍ ຈຸດນີ້ນະ. ພີ່ນ້ອງ ໄປ ລົງໄປເລີຍນີ້ ຟາກກົງກັນຂ້າມນະ ເບິ່ງນີ້ໄປບ່ອນສັນຫອມນີ້ ລົງໄປກໍຖືວ່າເປັນຄອງໃຫຍ່ເນາະ ອັນນີ້ກໍເປັນຄອງທີ່ວ່າບ່ອນເຂດບ່າວຈັນ ແຕ່ວ່າຈຸດນີ້ຈະເປັນທາງເທິງພີ່ນ້ອງ ບ່ອນບ່າວຈັນຢູ່ມັນຈະເປັນທາງລຸ່ມ ບ່າວຈັນມາທາງເທິງ. ໄປຢາມກັບນຳກັນ ລຽບໆ ລຽບໆ ນີ້ມີສີ່ຫຼັງ ແລ້ວກໍຢູ່ເທິງຈອມພູຫັ້ນມີຫ້າຫົກຫຼັງພີ່ນ້ອງ. ຢາມກັບນຳກັນເລີຍພີ່ນ້ອງເອີຍ ຊິໝານຫຼືບໍ່ໝານກໍບໍ່ຮູ້ເນາະ. ໂອ້ ທຸ ພີ່ນ້ອງ ໜູບໍ່ເຂົ້າກັບ ໜູມາເຈາະກິນທາງນີ້ໝົດນີ້ ນັ້ນ ໜູບໍ່ເຂົ້າ ຫຸຍ ຂອດກິນທາງນີ້ ມາຢຽບຕົວນັ້ນພີ່ນ້ອງເອີຍ. ປາໂທ້ ເກັ່ງໆໆໆໆ ນັ້ນ ເອົາຈານແປງອີກກ່ອນ ໄປ. ໂອ້ ພີ່ນ້ອງ ໜູສະຫຼາດຂະໜາດເລີຍ ບໍ່ຢຽບກັບເນາະ ພີ່ນ້ອງເອີຍ ບໍ່ ໃສ່ສີ່ຫຼັງ ພີ່ນ້ອງ ວັນນີ້ນະ ຂອງຂວາຍນີ້ເດີ ໂອ້ຍ ງັບນະ ໜູຊິງນ້ອຍ ນີ້ ບໍ່ແມ່ນໜູຊິງ ໜູທ້ອງຂາວຫັ້ນລະ ແຕ່ຕົວນ້ອຍພີ່ນ້ອງ. ນີ້ ແຕ້ມທີສອງນີ້ ພີ່ນ້ອງເອີຍ ເອົາໃສ່ຕື່ມອີກກ່ອນເດີພີ່ນ້ອງ. ຕົວນີ້ເປັນເຍື່ອເຜິ້ງເດ້ພີ່ນ້ອງເອີຍນີ້. ໄປຕໍ່ພີ່ນ້ອງ ໜູທ້ອງຂາວນ້ອຍ ສອງຫຼັງລະ ຍັງສອງຫຼັງ ຫຼັງໜຶ່ງໃສ່ຢູ່ນີ້ ມາບໍ່ ເຍື່ອເຜິ້ງຂ້ອຍນະ ນີ້ ມັນຊິໄປເຫຼືອບໍ່ ເຍື່ອເຜິ້ງຂ້ອຍ ເຮັດວຽກແລ້ວເດ້ ເຍື່ອເຜິ້ງຫັ້ນ ນີ້ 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 ແຕ່ວ່າໜູທ້ອງຂາວນີ້ ນີ້ພີ່ນ້ອງ ນີ້ ເຍື່ອເຜິ້ງໄດ໋ພີ່ນ້ອງເອີຍ ນີ້ ເຫັນບໍ່ ນີ້ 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 ເຍື່ອເຜິ້ງ ນີ້ ມັນກິນເຍື່ອເຜິ້ງຊ້ຳບາດນີ້ນະ. ເອົາ ເກັບກ່ອນ ແຕ້ມທີສາມ ຍັງມີຫຼັງໜຶ່ງ ເຍື່ອເຜິ້ງຂ້ອຍໄດ້ເລື່ອງຊ້ຳ ເຍື່ອເຜິ້ງນະ ນີ້ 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 ນີ້ບໍ່ໃສ່ ໃສ່ຢູ່ພຸ້ນພີ່ນ້ອງ. ເບິ່ງໃນເສັ້ນທາງເບິ່ງໄໝ ເຂົາເຈົ້າລົງມາ. ອໍ ບ່ອນນີ້ ໂອ້ ບ່ອນນີ້ບໍ່ເອົາພີ່ນ້ອງເອີຍ. ໂອ້ໂທ້ ນະ ມັນມາເຄ່ຍກິນ. ເອົາຈັນຈະປ່ຽນໃສ່ອັນເຍື່ອເຜິ້ງກ່ອນເດີ ບາດນີ້ນະ. ຕົວນີ້ຈະປ່ຽນໃສ່ເຍື່ອເຜິ້ງເອົາພີ່ນ້ອງເອີຍ. ນີ້ ຫຼັງນີ້ບ່າວຈັນໃສ່ເຂົ້າ ແຕ່ວ່າຈະໃສ່ເຍື່ອເຜິ້ງເອົາ. ມັນກິນເຂົ້າບ່າວຈັນເບິ່ງແມ ສະອອກມືໝົດເລີຍພີ່ນ້ອງ. ມັນຂອດມາທາງນີ້ ນີ້ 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 ເຫັນບໍ່? ເຮົາຕ້ອງເອົາເຍື່ອເຜິ້ງໃສ່ເອົາ. ປ່ຽນໃສ່ເຍື່ອເຜິ້ງຢ່າງຄັກແນ່ພີ່ນ້ອງ ນີ້ ພີ່ນ້ອງເອີຍ. ມື້ອື່ນຕອນເຊົ້າຈຶ່ງຄ່ອຍມາເບິ່ງນຳກັນອີກພີ່ນ້ອງ ຊິໝານຫຼືບໍ່ໝານກະ ມັນມາຂອດກິນເຂົ້າໝົດພີ່ນ້ອງ. ເຍື່ອເຜິ້ງຂ້ອຍຫັ້ນ ໂອ້ຍ ເປັນແຕ່ໜາມນ້ອຍໆນະພີ່ນ້ອງເອີຍ. ໂອ້ ໄປຍາກເວີຍ ໜາມເກາະຂາວແທ້ວ່າ. ນີ້ຍັງມີຫຼັງໜຶ່ງນະ. ຊິໝານອີກບໍ່? ຍັງບໍ່ໃສ່ບໍ່ ບໍ່ນີ້ ບໍ່ເຫັນໃສ່ພີ່ນ້ອງເອີຍ. ແມ່ນບໍ່ໃສ່ໄປຈັກ. ໄປ ລົງໄປຢູ່ແຄມນ້ຳແຄມຄອງນີ້ກ່ອນ ແຄມໜອງນີ້ກ່ອນ. ມີຫຼັງໜຶ່ງ ເຍື່ອອັນນ່າ ເຍື່ອຮັງເຜິ້ງເຮົາ. ໂອ້ ເຍື່ອຮັງເຜິ້ງນີ້ ບໍ່ຮູ້ວ່າຈະໝານບໍ່. ໂຄດກຳລັງງອງວ່າ. ໂອ້ ບໍ່ແມ່ນເຍື່ອຮັງເຜິ້ງແທ້ ເຍື່ອເຂົ້າ ເຍື່ອເຂົ້າ. ນີ້ ໄຫ້ ໄຫ້ ຍັງມາຈອກກິນຫັ້ນ ຍັງບໍ່ຢຽບກັບເຮົາຫັ້ນ ເຫັນບໍ່ ພີ່ນ້ອງເອີຍ. ຄັບ ສະບາຍດີພີ່ນ້ອງ ມາສະຫຼຸບຜົນງານມາໄວ້ພີ່ນ້ອງເອີຍ. ຜົນງານຂອງເຮົາກໍໄດ້ໜູອັນນ່າ ໜູບັກຫຳປຸງຫັ້ນນະ ສາມໂຕພີ່ນ້ອງເອີຍ. ບໍ່ຊັ້ນກໍ ໂອ້ ນີ້ ພີ່ນ້ອງເນາະ ໂຕນີ້ນີ້ແມ່ນຖືກອັນນ່າ ໂຕນີ້ນີ້ແມ່ນຖືກອັນໜູ ອັນເຂົ້າເປືອກ ບ່ອນໃສ່ໝາຍຫ້າຫຼັງຫັ້ນ. ໂຕນີ້ແມ່ນເຫຍື່ອອັນ ເຫຍື່ອຮັງເຜິ້ງພີ່ນ້ອງ ນີ້ ນີ້ເດ້ ນີ້ພີ່ນ້ອງ ນີ້ກະໝານຢູ່ ໜູທ້ອງຂາວໝົດ. ກະພໍໄດ້ປີ້ງລະພີ່ນ້ອງເອີຍເນາະ. ນີ້ກະຊິປະມານນີ້. ເອົາ ຂໍຂອບໃຈພີ່ນ້ອງທີ່ເຂົ້າມາເບິ່ງຮັບຊົມ ເບິ່ງແລ້ວກະຝາກໄລຝາກແຊແດ່ເດີ. ຢູ່ນີ້ນະ ເຫຍື່ອຂອງເຮົານະ ເຫຍື່ອອັນນ່າ ຮັງເຜິ້ງໝົດ ຖືກສອງຫຼັງຫັ້ນນະ. ຮັງເຜິ້ງທີ່ວ່າເຂົ້າເດີ ຮັງເຜິ້ງກະໄດ້ ແຕ່ວ່າເຂົ້າໜູທ້ອງຂາວ ກະຄອຍລຸ້ນມື້ອື່ນຕໍ່ໄປເນາະພີ່ນ້ອງເນາະ. ຂອບໃຈ ບາຍບາຍ. ເບິ່ງແລ້ວກະຝາກໄລຝາກແຊ ຝາກຕິດຕາມເດີເນາະ. ກັບກ່ອນພີ່ນ້ອງ ຈະໄປວຽກຕໍ່ພີ່ນ້ອງ.